ຖ່າຍຮູບຖ່າຍຫຍັງກ່ອນບໍ່? ບໍ່ ຂອງພວກອ້າຍມີພາສປອດແລ້ວຫວາ? ບໍ່ນະ. ເອົ້າ ເພາະວ່າພວກອ້າຍບໍ່ມີພາສປອດ ພວກເຈົ້າໄປເຮັດເຈ້ຍຂາວຢາກດົນໜ້ອຍໜຶ່ງເດ້. ແຕ່ວ່າຄັນວ່າຈັ່ງຊັ້ນລະ ມີແຕ່ພວກເຮົາຊິແລ່ນກ່ອນເທົ່ານັ້ນແຫຼະ. ແລ່ນກ່ອນ ເຮົາຊິໄປທາງ ເຮົາຊິໄປຈັກບໍ່? ໃຊ້ GPS ໄດ້ບໍ່? ບໍ່ກໍທຳ ບໍ່ໄດ້ແຫຼະ GPS ຢູ່ຫວຽດເນາະ ເຮົາບໍ່ຈັກ. ແລ້ວພວກເຈົ້າແລ່ນກ່ອນພວກເຮົາ ແລ່ນກ່ອນແລ້ວໄປເຮັດເຈ້ຍຂາວກ່ອນ ເພາະວ່າມັນຄ່ອນຂ້າງຊິດົນ ແຕ່ວ່າຄັນວ່າຄືເຮົາ ໜໍ່ໄມ້ເນາະ ເພິ່ນຫັກເນາະ ຢູ່ຮິມທາງເນາະ ລົດໃຫຍ່ກຳລັງແລ່ນ ພາຍຸຝົນກະໜ່ຳເມື່ອຄືນນີ້ ພາຍຸລະດູຮ້ອນເນາະ. ເອົາ ລົດພະຍາບານເພິ່ນມາຮອດພໍດີເນາະ ຄືຊິແມ່ນຄັນນີ້ແຫຼະພີ່ນ້ອງເອີຍ. ແມ່ນຢູ່ບໍ່ເດ້ເນາະ? ກໍຄືຊິແມ່ນເນາະ ລົດອັນວ່າໂຮງໝໍນຳພາທັງນ້ອງຕົ້ນເຜິ້ງເນາະ ຂ້າມໄປພຸ້ນແຫຼະພີ່ນ້ອງເອີຍ ໄປຜ່າຕັດຢູ່ຫວຽດເນາະ. ເອົາ ຊິເປັນຄັ້ງແລກຂອງເຮົາເນາະ ທັງສາມຄົນ ບ່າວບຸນ ບ່າວຊຽງ ບ່າວຈັນເນາະ ມີງົບໃນການຮັກສາ ເຮົາກະລອງໄປເບິ່ງພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ເອົາ ຢູ່ເທິງພຸ້ນນະ ເຮືອນເພິ່ນເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ເອົາ ມາກໍໄດ້. ເນາະ ເອົາ ຖອຍລົດມາພີ້ກ່ອນ. ໄປກັນຈັກຄົນເດ້ເນາະ? ຕົວຫຼາຍ ຂຶ້ນເລີຍ. ສາມສີ່ຄົນເນາະ. ໄປເນາະ ແລະ ຄັນນີ້ແຫຼະພີ່ນ້ອງເອີຍ. ປະສົບການໃໝ່ເນາະ ແຕ່ວ່າເພິ່ນວ່າໃຊ້ເວລາເດີນທາງນີ້ກໍ 3 ຊົ່ວໂມງປາຍ ສ່ຳເມືອເຊໂນພີ່ນ້ອງເອີຍ ໜ້າຈະ 2 ກິໂລປາຍພຸ້ນແຫຼະ ແມ່ນ 200 ປາຍກິໂລເນາະ. ແມ່ນໆ. ເກັບເຄື່ອງ. ໂອ້ ລົດໃຫຍ່ເນາະ. ໄປຈັກຄົນ? ສອງ ສອງພໍ່ລູກເນາະນະ. ແມ່ລາວບໍ່ໄດ້ໄປ? ໄປຫຼາຍຄົນມັນ ອັນນີ້ເນາະ. ມີອີກເຄສໜຶ່ງບໍ່? ແມ່ນ ພ້ອມກັນ ສອງເຄສ ແມ່ນ ພ້ອມກັນ. ໂອ້ ແບບສອງເຄສໄປພ້ອມກັນໄດ້ບໍ່? ແມ່ນ ເຄສໜຶ່ງຢູ່ມາຈາກອີຣັກເນາະ. ໃຊ່ຈ້ະ ເອົາເລີຍ ຖາມມາເລີຍ. ເພິ່ນເປັນ ເພິ່ນຂຶ້ນແລ້ວ ເພິ່ນຂຶ້ນແລ້ວ. ຫຼືວ່າເພິ່ນເຮັດແລ້ວ ເພິ່ນເປັນຫຍັງ? ເປັນກ້ອນເບົ້າຢູ່ໃນມົດລູກ ເພິ່ນຊິໄປຜ່າຢູ່ທາງຫວຽດ. ໃຊ່ ຕິດກ້ອນເບົ້າຢູ່ໃນມົດລູກ. ເອີ ອັນເຄື່ອງເຈົ້າເດ້ອ້າຍ ເອົາເຄື່ອງມາກ່ອນ. ເອີ ເອົາລົງ ເອົາລົງວະ ເອົາລົງມາຂຶ້ນລົດເລີຍ ລົງຂຶ້ນລົດ. ໂຈກມາບໍ່ໄດ້ບໍ່? ມີແຕ່ເຮັດແບບນັ້ນບໍ່? ຈະອອງເອົາວ່າຕິ. ເຈັບແທ້ເດີ. ຈອຍລາວກໍເນາະ ມີຫຍັງແດ່ຢູ່ໃນນີ້ພີ່ນ້ອງເອີຍ? ເສື້ອຜ້າໜ້າແພ້ເນາະ. ຂຶ້ນລະ ຂຶ້ນລະ. ເພື່ອນເຈົ້າເດີ. ເນາະ ເນາະ ໄປໂຮງໝໍດຽວກັນເດ້ເນາະ. ສອງ ສອງບໍ່? ເອົາເດີ ອ້າຍເດີ. ໄປບໍ່? ວ່າລົດໄປນຳຄັນນັ້ນແຫຼະ ຕາມມາ ໄປບໍ່? ໄກບໍ່? ໃຊ້ເວລາຈັກຊົ່ວໂມງ? ປະມານ ຖ້າອອກແຕ່ດ່ານກໍປະມານ 3 ຊົ່ວໂມງ ຄັນແລ່ນໄວ. 3 ຊົ່ວໂມງແລ່ນ 2 ຊົ່ວໂມງເຄິ່ງ 3 ຊົ່ວໂມງ. ອັນນີ້ຄັນແລ່ນໄວ ຄັນແລ່ນຊ້າປະມານ 4. ແມ່ນ ຖ້າຢູ່ດ່ານອ້າຍ ເພາະວ່າມັນແລ່ນລົດຢູ່ບ້ານເຂົາບໍ່ຄືບ້ານເຮົາເດ້. ຕ້ອງໄປຕາມມັນປ້າຍກຳນົດເຂົາເດ້. ເພາະວ່າລົດມັນຕ່າງກັນເນາະ. ຕາມລົດຂ້ອຍມັນແລ່ນໄດ້ ຂ້ອຍເປີດໄຟສຸກເສີນແລ້ວຂ້ອຍແລ່ນໄດ້ ລົດເຈົ້າໄດ້ຊິແລ່ນທັນຂ້ອຍບໍ່ແລ່ນ. ຕ້ອງໄປຕາມ ໄປນຳຫຼັງກັນນີ້ແຫຼະ ແລ້ວຄ່ອຍໄປນຳຫຼັງ. ແມ່ນ ໄປນຳຫຼັງກັນແຫຼະ ບໍ່ເຄີຍໄປຊ້ຳ ຄັ້ງແລກນະ. ໄປ ກັບອັນຊິມເຮົານີ້ຊື້ຢູ່ໃສກໍໄດ້? ຄັນເຮົາຈະໄປຮອດພຸ້ນບໍ? ຊື້ຢູ່ລາວບາວນີ້ກໍໄດ້. ຢູ່ລາວ ຢູ່ລາວບາວ ຢູ່ຫວຽດພັກ. ຖ້າບໍ່ໃຊ່ກໍໄປຮອດໂຮງໝໍ ມັນກໍມີໄວຟາຍເຂົາຢູ່. ໄວຟາຍກໍໄດ້. ໄປເອົາຢູ່ພຸ້ນເລີຍບໍ? ເອົາຢູ່ພຸ້ນນະ ດຽວໄປພຸ້ນມັນໃຊ້ບໍ່ຢາກໄດ້ ບໍ່ໄດ້ເລີຍ ຊື້ຊິມ. ຊິມກໍໃຊ້ສັນຍານກໍບໍ່ຄ່ອຍດີຄືກັນ. ເອົາຊິມເຮົາຊື້ ເຮົາອັນນັ້ນຊື່ ມັນບໍ່ຄືນັ້ນເນາະ. ແຕ່ວ່າເຮົາຄົນລາວເຮົາໄປຊື້ ມັນຕ້ອງໄດ້ເອົາພາສະປອດໄປຊື້ ມັນຈຶ່ງໄດ້ ຈຶ່ງມີທະບຽນ ທະບຽນມັນຈຶ່ງໄດ້. ຈົດທະບຽນມັນຈະດີເນາະ. ເອົາໄວຟາຍເຂົາ ແຕ່ວ່າ ໃຊ້ໄວຟາຍກໍໄດ້ ໄວຟາຍເນາະ. ແລ້ວມີແຕ່ວ່າເຮົາກໍຕາມຫຼັງຫັ້ນແຫຼະເນາະ ຄັ້ງແລກ. ຂາໄປຂາມາກໍມາພ້ອມກັນ. ໂອ້ ຂາ ຈັ່ງວ່າເພິ່ນແລ້ວວຽກກໍຄັນນັ້ນກໍຊິໄດ້ມານຳກັນນັ້ນແຫຼະ. ເບິ່ງຕົວຈິງນຳບັກຫຼ້າອີກເທື່ອໜຶ່ງນະ ເພາະວ່າຈັກຊິເປັນແນວໃດໄດ້. ບາງເທື່ອແພດເພິ່ນວ່າວາງຢາໃຫ້ມາກິນລະລາຍກໍມີ ຫຼືວ່າບໍ່ໄດ້ຜ່າຕັດກໍ ກັບເນາະ. ເອົາ ເບິ່ງນຳກັນຊະເນາະ ຈັ່ງໃດກໍໄດ້. ໃສ່ ເວລາພັກນິດໜຶ່ງແດ່ເນາະ ເພາະວ່າການເດີນທາງຂອງພວກເຮົານີ້ຂຶ້ນຢູ່ກັບປ້າລຸງ FC ເນາະ. FC ເພິ່ນເບິ່ງເພິ່ນຊົມ ຈັ່ງມີມື້ນ້ອງເພິ່ນມື້ນີ້ເດ້ພີ່ນ້ອງເອີຍເນາະ. ຊັ້ນແມ່ນ ບໍ່ໄດ້ເດີນທາງ ແມ່ນບໍ່ໄດ້ເດີນທາງ. ຖ້າບໍ່ໃຫ້ອັນ FC ເພິ່ນຕິດຕາມນະເນາະ. ໄປ ເພິ່ນຍັງກວດເບິ່ງເອກະສົງເອກະສານຢູ່ພີ່ນ້ອງ. ເພິ່ນ ເພິ່ນໄປທາງໜ້າເນາະ ທາງນີ້ເນາະ. ເພີ່ມເຕີມມັນ ສະບາຍດີເດີ ເນາະ ຕາມໂຊເຟີເດີເຈົ້າເດີ. ຮະ? ຕາມໂຊເຟີເພິ່ນນີ້. ໂອ້ ຄ່ອຍແລ່ນເບື້ອງຫຼັງນີ້ເດີ. ເອົາລະ ບໍ່ເຄີຍໄປຫວຽດຈັກເທື່ອ. ແລ້ວທາງນີ້ອັນໄປຜ່າຕັດນະ ເປັນທາງໃດ? ແລ່ນ 60-70 ເນາະ. ໃຊ້ເວລາເກືອບ 3 ຊົ່ວໂມງປາຍແລ້ວ. ເພາະວ່າແລ່ນໄວກຳນົດເຂົາເຈົ້າກໍຄືກັນອີກ ປັບອີກເນາະ. ມີກົດໝາຍຂອງເພິ່ນຄືກັນ. ແມ່ນ. ອັນນີ້ມັນເປັນລົດສຸກເສີນເດ້ ແລ່ນ ສຸກເສີນນີ້ເປີດວໍນີ້ຢຽບ 300 ກໍໄດ້. ນີ້ໄດ້ຢູ່ເນາະ ລົດຄືເຮົານີ້ບໍ່ໄດ້ເນາະ. ຕິດບໍ່ໃຊ່ເປັນ ໂອ້ ຫາຕິດບໍ່ໃຊ່ກ່ອນ. ອັນນີ້ເພິ່ນມາຈາກອັນວິລະພຸ້ນບໍ່? ໂອ້ ໄປໂຮງໝໍຄືກັນເນາະ. ໂອ້ ຂໍໃຫ້ໂຊກດີເດີເນາະ ຂໍໃຫ້ໄດ້ຜ່າໄວໆ ຫຼືວ່າ ເຈົ້ານີ້ບໍ່ຜ່າ ເນາະ. ກດສິດໃນມົດລູກ ເອື້ອຍກັບນ້ອງ ຫຼືວ່າແມ່ກັບລູກ? ໂທດເດີ ເອື້ອຍກັບນ້ອງ ເອື້ອຍກັບນ້ອງຄືກັນເນາະ. ໄປນຳກັນນີ້ແຫຼະພີ່ນ້ອງເນາະ ໄປເຮັດຮ່ວມກັນ. ໂດຍ ໂດຍ. ເຮົາເຮັດເອກະສານໄວ້ ມີແຕ່ວ່າເຮັດເຈ້ຍອັນເຈ້ຍຂາວເພິ່ນພຸ້ນນະ ມີແຕ່ວ່າຈ່າຍເງິນໃຫ້ເຂົາ ເພາະວ່າເຈ້ຍຂາວຫັ້ນນະ ເຈ້ຍຂາວຈ້ຳກາຫັ້ນນະ. ເຈ້ຍເງິນ ດຽວເຮົາມາ ມີເບິດລະ. ເຮົາເຮັດໃຫ້ທາງເມືອງນັ້ນເບິດແລ້ວ ມີແຕ່ວ່າໄປຈ່າຍເງິນຢູ່ທາງເມືອງໜ້າດ່ານ ກັບຈ້ຳກາຜ່ານຢູ່ເບື້ອງພຸ້ນ. ເຮົາເສຍຢູ່ເບື້ອງລາວ ແລ້ວກໍເບື້ອງຫວຽດ. ເບິດທຸກຄົນເລີຍ? ໂດຍທຸກຄົນອ້າຍ. ພວກເຮົາຂ້າມດ່ານຄືດ່ານໄທກັນ ເຮົາຕ້ອງເສຍເງິນຈ່າຍຄ່າດ່ານ ຈ້ຳຄ່າດ່ານເບິດທຸກອັນ. ມີແຕ່ເຮົາກໍໄປເຮັດບັດຂາວຄືກັນ. ເຮົາ ຄືເຮົານີ້ ເຮົາຕ້ອງໄປຖ່າຍຮູບຖ່າຍຫຍັງກ່ອນບໍ່? ບໍ່ ຂອງພວກອ້າຍມີພາສະປອດແລ້ວຫວາ? ບໍ່ນະ. ເອົ້າ ເພາະວ່າພວກອ້າຍບໍ່ມີພາສະປອດ ພວກເຈົ້າໄປເຮັດເຈ້ຍຂາວຢາກດົນໜ້ອຍໜຶ່ງເດ້. ແຕ່ວ່າຄັນວ່າຈັ່ງຊັ້ນລະ ມີແຕ່ພວກເຮົາຊິແລ່ນກ່ອນເທົ່ານັ້ນແຫຼະ. ແລ່ນກ່ອນ ເຮົາຊິໄປທາງ ເຮົາຊິໄປຈັກບໍ່? ໃຊ້ GPS ໄດ້ບໍ່? ບໍ່ໄດ້ເດ້ GPS ຢູ່ຫວຽດເນາະ ເຮົາບໍ່ຈັກ. ແລ້ວພວກເຈົ້າແລ່ນກ່ອນພວກເຮົາ ແລ່ນກ່ອນແລ້ວໄປເຮັດເຈ້ຍຂາວກ່ອນ ເພາະວ່າມັນຄ່ອນຂ້າງຊິດົນ. ແຕ່ວ່າຄັນວ່າຄືເຮົາສຸກເສີນຫັ້ນນະ ເຮົາໄປເຮັດນີ້ມັນຊິໄວ. ຄືເຮົາຕິດຕໍ່ໄວ້ແຕ່ມື້ວານນີ້ເດ້ ເຮົາບອກວ່າສົ່ງຮູບສົ່ງອັນນັ້ນມາເດີ. ເຮົາກໍຖາມເຈົ້າຢູ່ວ່າມື້ນັ້ນວ່າມີພາສະປອດບໍ່? ພວກເຈົ້າກໍວ່າ ໂດຍ ຂ້ອຍນະມີຢູ່ພາສະປອດ ແຕ່ວ່າໝູ່ນີ້ແຫຼະ ໝໍນີ້ບໍ່ມີ. ພາສປອດເຮັດບໍ່ໄດ້ເລີຍ. ຕ້ອງໄປກ່ອນ ໄປເຮັດເຈ້ຍຂາວກ່ອນ ເພື່ອເຂົາຈຳນາຍຫັ້ນນະ ເພື່ອເຂົາຈຳນາຍມັນຊິຊ້າ. ອັນນີ້ເດ້ ມິນິພາສໄດ້ບໍ່? ຮະ? ອີຫຍັງ ເອີ້ນຫຍັງ? ເຈົ້ານີ້ຜ່ານໄປເລີຍເນາະ. ອັນ ກໍຕຽມຮຽບຮ້ອຍແລ້ວ ພາສະປອດຜ່ານຄືກັນ. ເຫຼັ້ມຂຽວເຮົານີ້ໄດ້ບໍ່? ທຸກຄົນເນາະ ຊິຜ່ານຫວຽດ ເຮົາກໍຕ້ອງໃຊ້ພາສປອດຄືກັນເບິດ ບໍ່ວ່າຊິເປັນທ່ານໝໍ ບໍ່ວ່າຊິເປັນຄົນຂັບລົດນະ ເຮົາກໍເຮັດເອກະສານຄົບເບິດຢູ່ແລ້ວ ຂອງເຮົານະ ກຽມພ້ອມຢູ່ແລ້ວ. ຄືມື້ນັ້ນເຮົາກໍເວົ້າຢູ່ແລ້ວວ່າ ວ່າພວກອ້າຍມີພາສປອດບໍ່ ພວກເຈົ້າຊິໄປຫັ້ນນະ ຄັນບໍ່ມີກໍເຮັດເຈ້ຍຂາວ ເພິ່ນສອງຄົນບໍ່ມີພາສປອດ ເຮົາກໍເຮັດເຈ້ຍຂາວໃຫ້ກ່ອນ. ມີແຕ່ເຫຼັ້ມຄູ່ກັບລົດ ໄປນີ້ແຫຼະ ເສຍເວລາຢູ່ນີ້ແຫຼະເນາະ ຊັ້ນເນາະ. ເສຍເວລາຢູ່ດ່ານລາວ ຄັນພວກເຈົ້າໄປເຮັດ ພວກເຈົ້າຕ້ອງໄປກ່ອນພວກເຮົາເນາະ ໄປເຮັດກ່ອນ ໄປແລ້ວໄປຈ້ຳເຮັດເຈ້ຍຂາວຫັ້ນນະ ເຮັດເຈ້ຍຂາວເສຍໃບລະແສນ ແລ້ວຈ້ຳຜ່ານລາວແລ້ວປຶບ ແລ້ວກໍຈ້ຳດ່ານຫວຽດອີກ. ແມ່ນໆ ມັນກໍຄືເຮົາຂ້າມ ຄືຂ້າມໄທນີ້ແຫຼະເນາະ. ແມ່ນ ຄືຂ້າມໄທ ຈ້ຳດ່ານລາວກັບຈ້ຳດ່ານຫວຽດກໍເສຍເງິນແບບນີ້ຄືກັນເບິດ. ແລະເຮົາກໍບໍ່ຮູ້ບ່ອງເຮັດອັນນີ້ແດ່ ແລ້ວກໍຢາກອາໄສອ້າຍໄດ້ບໍ່? ຢູ່ດ່ານນີ້ເດ້ ບ່ອນເຂົ້າໄປ ແຕ່ວ່າໝ່ອງມັນຫັ້ນນະ ຊີ້ຈຸດໃຫ້ຊື່ຫັ້ນນະ. ໂດຍ ອ້າຍໄປຮອດປຶບເນາະ ອ້າຍຖາມເຂົາວ່າເຮັດເຈ້ຍຂາວໃສ ເຂົາຊິບອກໃຫ້ໂລດ. ໂອ້ ຫ້ອງທຳອິດເລີຍ ເຂົາແນະນຳໃຫ້. ໂດຍ ເຂົາແນະນຳໃຫ້ເບິດ. ໂອເຄ ໂອເຄ ໄດ້ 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 ເນາະ ມີແຕ່ຕາມນັ້ນໄດ້ຊະພີ່ນ້ອງເນາະ. ມີແຕ່ ດຽວເຮົາອັນນັ້ນ ມັນຊິຊ້າກວ່ານີ້ ເພາະວ່າທາງໝໍເບື້ອງພຸ້ນນະ ເຂົາຄິດວ່າຊິໄປຮອດປະມານ 2 ໂມງ ຫຼື 3 ໂມງຫັ້ນນະ. 2-3 ໂມງນີ້ຊິບໍ່ຮອດບໍ່ເນາະ? ຮອດແລ້ວ ເຮົາຄິດວ່າ ຄືດຽວນີ້ເຮົາອອກ 8 ໂມງນີ້ ເຮົາໄປດ່ານນີ້ປະມານ 9 ໂມງເຄິ່ງ ຫຼື 9 ໂມງເຄິ່ງເນາະ ເຮົາແລ່ນລົດ 3 ຊົ່ວໂມງເນາະ ແຕ່ລະບ່າວໄປຮອດເວຫັ້ນນະ. ກໍຊິໄດ້ຢູ່ມັ້ງເນາະ ອັນນີ້ກໍຫາກະເບິ່ງ 8 ໂມງ 8 ໂມງເນາະ. 8 ໂມງ 8 ໂມງ. ໄປຊະເຮົາເນາະ. ໂອເຄ ໄປ ໄປ ຊະ ໂອເຄ. ເດີນທາງພໍ້ກັນ ມີແຕ່ ມີຫຍັງກໍ ໂທ ພໍ້ກັນຢູ່ດ່ານ. ແຕ່ວ່າມັນອັນນັ້ນກໍຊິໃຊ້ GPS ເອົາແຫຼະ ມັນຊື່ໂຮງບານແນວໃດເກາະ? ເຮັດຄືເພິ່ນມີເນັດໄດ້ ໝ່ອງເຮົາໄປຫັ້ນນະ ໝ່ອງເຮົາໄປ ອິນເຕີເນັດຕົວເອງຍັງບໍ່ມີ ຍັງໃຊ້ GPS ຢູ່. ຖ້າກັນເດ້ເນາະ ປະເຮົາກັບແລ້ວ ເຮົາໃຫ້ກັບບ້ານຄືເກົ່າແລ້ວ. ໂອ້ຍ ບໍ່ເຄີຍໄປ ເຄີຍໄປຫວຽດຈັກເທື່ອເນາະ. ນີ້ແຫຼະ ເອົາ ໂອເຄ ໂອເຄ ໄປກ່ອນ ໄປກ່ອນ ເອົາເບີສຸກເສີນແດ່ນີ້ນະ ເອົາ ໄປຮອດຈອດເຖິງກໍໂທເບີສຸກເສີນນີ້ເນາະ. ໄປ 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 ອັດເລີຍ ຍູ້ແມ່. ເພິ່ນອັດເອງ ເພິ່ນອັດເອງບໍ່? ໄປ ພີ່ນ້ອງເນາະ. ໄປ ເດີນດີໆແດ່ໜ້ອຍໜຶ່ງເດີພີ່ນ້ອງເອີຍ ເພາະວ່າ ພາສປອດຂ້ອຍກໍບໍ່ມີ ເຄີຍຈັກເທື່ອເນາະ. ບັດຂາວກໍຄົນບໍ່ຫຼາຍຈັກຄົນ ໄດ້ຢູ່ ມັນກໍບໍ່ດົນປານໃດດອກ ບັດຂາວ ຖ່າຍຮູບ ຖ້າເຮົາບໍ່ໄດ້ຖ່າຍຮູບ ຖ້າເຮົາບໍ່ມີຮູບມີຮອຍແລ້ວ ມີມາເດ້ ຖ່າຍມາແລ້ວ. ຮູບຂ້ອຍບໍ່ມີຫວາ? ຮຽບຮ້ອຍເບິດເລີຍ. ມີລະ ຖ່າຍມາແລ້ວມື້ວານ. ຄືບໍ່ບອກກັນຊະ ຂ້ອຍບໍ່ໄປກໍໄດ້ນະຊະ. ໂອ້ຍ ຊະເນາະ ບຸນນີ້ຕາຍແລ້ວ. ໂອ້ຍ ໄປ ຂຶ້ນລົດ ຂຶ້ນລົດ ຊົນ ຊົນ. ແຕ່ກ່ອນກໍມີຢູ່ ມັນເຫ່ຍເບິດແລ້ວ ມັນໃຊ້ເບິດແລ້ວເນາະ. ໃກ້ຢູ່ດອກ ໂອ້ຍ ໄວ້ຖ້າກັນ. ໂອ້ ເວົ້າແລ້ວບໍ່ຖ້າກັນເນາະ ມັນກໍໄປນຳກັນບໍ່ເປັນແຫຼະ ເຮົາເນາະ. ຍອມເດ້ເຮົາ ຄັນໄປໄທນີ້ ບໍ່ຖ້າກັນຊິໄປໄດ້ຢູ່ ໄປແລ່ນໄປກ່ອນໂລດ. ຂ້ອຍໄປນຳຫຼັງກໍໄດ້ ໃສ່ກໍໄດ້ໂລດຕິ. ເພາະວ່າໄທນີ້ເຮົາໄດ້ໜັງສື ເຮົາເປັນ ເຮົາອ່ານ ເຮົາເວົ້າ ເຮົາຖາມໃຜກໍໄດ້ເນາະ. ພາສາກໍໄດ້. ພື້ນຖານ ອັນນີ້ FC ເຮົາສ່ວນຫຼາຍກໍຢູ່ໄທໂລດ ບໍ່ຍາກດອກ. ອັນນີ້ຈັກຊິຖາມໃຜນີ້ຕິ ໜັງສືກໍບໍ່ໄດ້ບາດນີ້. ໜັງສືກໍບໍ່ໄດ້ເປັນເດ້ພີ່ນ້ອງ ຢູ່ຕິດຊາຍແດນກັນຊື່ໆເດ້ເນາະ. ບໍ່ໄດ້ເປັນຈັກໂຕເລີຍ ໂຕ ກ ໂຕ ຄ ນີ້ແລ້ວເນາະ. ໂຕຫວຽດນີ້ແລ້ວ ແລ້ວກັນເລີຍພີ່ນ້ອງເອີຍ. ແຕ່ຢ່າວ່າຢາກໃຫ້ເພິ່ນນຳທາງຫັ້ນແຫຼະ. ອາໄສຢາກແບບນັ້ນແລ້ວ ແຕ່ເກົ່າກໍໄດ້. ກໍແນວນັ້ນແຫຼະເນາະ. ເລັ່ງພ້າວເລີຍ ແລ້ວກໍ ໂອ້ຍ ເຫັນຝາກໄປແຕ່ໝໍແລ້ວຕິ. ມາຟ້າວດີລໍມັນກໍ ແຕ່ວ່າກ່ອນອື່ນພາຂ້ອຍແວະເອົາເງິນກ່ອນເດີ. ຕ້ອງແລກເລີຍລະວະ. ນີ້ແຫຼະ ເຮົາບໍ່ມີຄວາມຮູ້ຫຍັງເລີຍນີ້ ຈັງຫວະນີ້ເນາະ ຈັງຫວະອາໄສເພິ່ນນະ. ຊັ້ນເຮົາກໍເອົາຂຶ້ນລົດ ເຮົາກໍເອົາໄປໂລດແລ້ວອະ. ຄົນເຈັບເນາະ ເນາະ. ນີ້ຈັງຫວະອາໄສແພດໝໍເພິ່ນນັ້ນພີ່ນ້ອງເອີຍ ເພາະວ່າບໍ່ມີຄວາມຮູ້ເນາະ. ເພາະວ່າແລ່ນລົດບ້ານເພິ່ນມັນກໍກົດໝາຍຈັບພວງມາໄລຫຼາຍ ເຮົາກໍ 50 ເນາະ. ກັນ ຄືກັນນັ້ນແຫຼະ ຢູ່ໃສກະ 50 80 ແຕ່ລະວັງເອົານະ. ເພິ່ນຕາມກົ້ນມາເນາະ. ຈະບອກລາວໄດ້ເນາະ ຖ້າ ແມ່ນ ເສຍເວລາສ່ຳນີ້ແລ້ວກໍ ໂອ້ ເສຍກໍເສຍແລ້ວເນາະ ເຮັດໄດ້ຊະ ເຮົາບໍ່ຮູ້ເນາະ. ໂອ້ ອັນຊິມາກໍອິນເຕີເນັດກໍບໍ່ມີຕິ. ມີອັນນ້ອງຕຸກນ້ອງເຈືອງ ລາວເຄີຍໄປນຳ ໄປນຳໃຄຢູ່ເວົ້າ. ເອົາ ເນາະ ໂທຫາລາວແມ ລາວເວົ້າພາສາຫວຽດໄດ້ຢູ່. ເອົາ ລາວຕິດລົດໄປນຳໄປ. ລາວກໍເບິ່ງລູກເຕົ້າແລ້ວເນາະ. ບໍ່ເຄີຍເວົ້າຕໍ່ໜ້າຢູ່ ຄັນວ່າມື້ໃດມື້ໜຶ່ງຄັນໄດ້ນັ້ນ ບ່າວວ່າງກໍຊິເອົາ ຄືລາວຂັບໄປຫວຽດນາມ ລາວກໍວ່າໄດ້. ເຄີຍໄປໂຮງໝໍເດ້ ລາວເຄີຍທ່ຽວໄປໂຮງໝໍ. ເພາະລາວເຄີຍໄປເດ້. ອໍ ກະປະມານ 3 ໂມງເນາະ ຮອດ. ຊົ່ວໂມງຈະເມືອບ້ານເຮົາພຸ້ນແຫຼະ. ອໍ ຖືວ່າໃຊ້ເວລາດົນພໍສົມຄວນພີ່ນ້ອງເອີຍ. ແຕ່ວ່າເຮົາເມືອບ້ານເຮົາ ເຮົາສາມາດຢຽບໄດ້ເດ້. ແມ່ນ ຮ້ອຍແລ້ວໄດ໋. ນີ້ເຮົາໄປເຮົາບໍ່ຈັກລະບົບລະບຽບທາງນັ້ນແດ່ບາດ. ແລະອີກຢ່າງເຮົາມັນເປັນທາງເສັ້ນດຽວ ເມືອບ້ານເຮົານີ້ ລຸຍໆມາເລີຍ ບໍ່ໄດ້ມີທາງລ້ຽວໃສເລີຍ ຕົງຢ່າງດຽວຈົນຮອດ ເນາະ. ບໍ່ລະເວົ້າກີ້ນີ້ ຊິໄດ້ ບໍ່ ທາງຂຶ້ນພູລົງພູເດ້. ໂອ້ ຂຶ້ນພູລົງພູນີ້ຊ້າແດ່ ເມື່ອຍແດ່ເນາະ. ຕິດຕາມເບິ່ງເດີພີ່ນ້ອງເນາະ ຕິດຕາມເບິ່ງວ່າພວກເຮົາຊິລອດບໍ່ ຄືບໍ່ລອດ. ເນາະ ກະບໍ່ເຄີຍໄປນຳກັນນີ້ແຫຼະພີ່ນ້ອງເອີຍ FC ທຸກຜູ້ທຸກຄົນເນາະ ເພາະວ່າເປັນຄັ້ງແລກຂອງພວກເຮົາຄືກັນນະ. FC ກໍເຊື່ອວ່າ FC ຫຼາຍຄົນບໍ່ເຄີຍເຫັນຄືກັນແຫຼະເນາະ. ໄປຫວຽດນາມນີ້ພີ່ນ້ອງເອີຍ ເພາະວ່າມັນໜ້ອຍຄົນນະຊິຈະໄປ. ໄປເນາະ ແລະເພິ່ນກໍຄ່ອຍຕາມຕູດມາຢູ່ພຸ້ນເນາະ. ຢູ່ພີ້ນະເຈົ້າຍັງຈວດໄດ້ຢູ່ເນາະ. ເຮົາໄປກ່ອນວ່າຊັ້ນ ກ່ອນໄດ້ເນາະ ຕາມຄົນມາຕິດໆໄປແລ້ວພີ່ນ້ອງ. ເຫັນຂ້ອຍຈອດລົງເຮືອນນີ້ກໍຍັງນັ້ນລະຕິ. ຈັ່ງໃດກໍຢ່ານະ ບໍ່ໃຫ້ໄປນະ. ໃຊ້ເວລານີ້ກໍບໍ່ເປັນຫຍັງ. ຊິຊ້ານີ້ໃດກໍຕ້ອງຖ້າກັນນະ. ເຮົາໄດ້ໄປ ເຮັດໄດ້ຊະ. ວານນີ້ເຮົາກໍລໍຢູ່ວ່າ ຄັນວ່າມັນເປັນເຄສດຽວເຮົາ ວານນີ້ເຮົາໄປກໍລອດແລ້ວລະ. ເອົາ ນີ້ເພິ່ນຖ້າເຄສນີ້ອີກບໍ່? ລາວເພິ່ນຖ້າເຄສນີ້. ເວົ້າຊະ ມັນກໍບໍ່ແມ່ນນະ ເຮົາກໍໄປແຕ່ມື້ວານນີ້ມັນກໍແລ້ວ. ຈ້າງເພິ່ນພິເສດເລີຍເນາະ. ຈ້າງເດ້. ອັນນີ້ຄ່າລົດເພິ່ນເທົ່າໃດ? 4 ລ້ານເນາະ. ໂອ້ ຢູ່ນອນນຳຫັ້ນແຫຼະ ແຕ່ເບິ່ງ ຖິ້ມກັນໄປນັ້ນກໍບໍ່ໄດ້ແລ້ວເນາະ. ໂດຍ 4 ລ້ານ ໃຄຢູ່ ນ້ຳມັນຝັ່ງນັ້ນກໍຖືກຢູ່ ໃຄກວ່າຝັ່ງນີ້ຢູ່ເນາະ. ເອົາ ເນາະ ລາຄາ 4 ລ້ານ. ໂທເມືອຫາລູກຄາວດຽວໜຶ່ງມື້ກີ້ນີ້ ຝົນຕົກພາຍຸເຂົ້າ ນອນກໍບໍ່ໄດ້ ລູກໄຫ້ເບິດຄືນພີ່ນ້ອງເອີຍ. ຕົກໃນບ້ານ. ແມ່ນ ພາຍຸຖະຫຼົ່ມ ດຶກພີ່ນ້ອງວ່າ ດີເທົ່າໝາກເຫັບບໍ່ຕົກເນາະ ໝາກເຫັບຕົກບໍ່ແຮງ ໝຸ່ນເບິດນີ້ ຈັກຊິເຮັດຈັ່ງໃດ. ໄປເນາະ ຈັ່ງໃດກະຕິດຕາມຮັບຊົມ. ນີ້ບໍ່ ຈອດເຮືອນນີ້ກ່ອນບໍ່? ແມ່ນ ເຮືອນ ເອົາເງິນກ່ອນ ເງິນອັນນີ້ແລ້ວ ເງິນນ້ອງເພິ່ນນີ້ແຫຼະ ປະໄວ້ໃນລົດເດ້ ລືມ ເພິ່ນກໍໄດ້ເນາະ ຕ້ອງໄປແລກນະ. ເຮົາຕ້ອງບໍ່ແລກກໍໄດ້ບໍ່ ຫຼືວ່າຈັ່ງໃດ ຕ້ອງຖາມເພິ່ນອີກບໍ່? ມີໂອນກໍໄດ້ຢູ່ ເນາະ. ເອົາ ດຽວຈັ່ງໃດກໍຈັ່ງວ່າກັນ ເອົາເງິນໂຕນັ້ນມາໄວ້ກ່ອນ ຕິດໂຕກ່ອນເນາະ. ເງິນ 6 ລ້ານກີບພີ່ນ້ອງເນາະ ຍອດສົມທົບທາງບ່າວບຸນນະ. ໄປຊະພີ່ນ້ອງເນາະ ຈັ່ງໃດກໍມຸ່ງໜ້າໄປນຳກັນເນາະ. ເອົາ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເນາະ. ໃຊ້ບໍ່ໄດ້. ກົດໄປກໍໃຊ້ບໍ່ໄດ້ແລ້ວຕິ. ຂ້ອຍມີເງິນຢູ່ ມີເງິນຢູ່ 500,000 ໄປໄດ້ຢູ່ເນາະ. ຕອນໄດ້ກໍເພິ່ນກໍໄດ້ເນາະ. ແມ່ນ ມີເງິນ ເອົາໄປແລ້ວມັນກໍຄືເອົາໄປໄທນີ້ແລ້ວ ເງິນໂຄດຊ່ຳແຂນນີ້ກໍໃຊ້ບໍ່ໄດ້ຄືເກົ່າ. ເອົາ ສຳລັບຄລິບນີ້ໄປເດີພີ່ນ້ອງ ພົບເຈີກັນໃໝ່ເນາະ ຕາມລົດເພິ່ນໄປກ່ອນ. ໄປໆ ສະບາຍດີພີ່ນ້ອງເນາະ. ເຮັດເອກະສານເນາະ ບັດນີ້ເນາະ. ແມ່ນໆ.